ສະບາຍດີທ່ານຜູ້ຊົມ, ພົບກັນເຊັ່ນເຄີຍກັບບ່າວນ້ອຍເນາະ. ມື້ນີ້ບ່າວນ້ອຍກໍຈັດໂປຣແກຣມທ່ຽວເນາະ, ທຣິບພາທ່ຽວ ພໍ່ແມ່ພີ່ນ້ອງ, ພາທ່ານຜູ້ຊົມມາທ່ຽວອີກສະຖານທີ່ແຫ່ງໜຶ່ງທີ່ມີຊື່ສຽງໃນນະຄອນຫຼວງວຽງຈັນ, ນັ້ນກໍແມ່ນສວນວັດທະນະທຳຊຽງຂວານ ພໍ່ແມ່ພີ່ນ້ອງ, ຊຶ່ງເປັນອີກແຫຼ່ງທ່ອງທ່ຽວທາງວັດທະນະທຳທີ່ຢູ່ຄູ່ກັບນະຄອນຫຼວງມາດົນນານພໍສົມຄວນເນາະ. ແລະ ດ້ານຫຼັງຂອງຂ້າພະເຈົ້ານີ້ກໍແມ່ນພະປາງໄສຍາດ ຫຼືວ່າພະພຸດທະຮູບປາງນອນເນາະ ພໍ່ແມ່ພີ່ນ້ອງ, ຊຶ່ງເປັນສິລະປະອັນໂດດເດັ່ນ ແລະກະເປັນໄຮໄລກວ່າໝູ່ໃນສວນວັດທະນະທຳຊຽງຂວານ, ຊຶ່ງນັກທ່ອງທ່ຽວເວລາມາທ່ຽວຊົມ ກະເປັນອີກຈຸດໜຶ່ງທີ່ຕ້ອງໄດ້ຖ່າຍຮູບເປັນທີ່ລະນຶກໄວ້ເນາະ. ສວນວັດທະນະທຳຊຽງຂວານມີປະຫວັດການກໍ່ສ້າງມາຍາວນານ, ເປັນສິລະປະປະສົມປະສານຫຼາຍວັດທະນະທຳເຂົ້າໃສ່ກັນ, ຊຶ່ງພາຍໃນສະຖານທີ່ມີສິ່ງກໍ່ສ້າງ ຫຼືວ່າພະພຸດທະຮູບຫຼາຍແບບ ແລະກະມີການປະສົມປະສານລະຫວ່າງສິລະປະອິນດູ ແລະ ສາສະໜາພຸດ. ເອົາເປັນວ່າບ່າວນ້ອຍຈະພາເລາະເບິ່ງຂ້າງໃນ ແລະກະສຶກສາປະຫວັດຄວາມເປັນມາ ແລະ ສຶກສາເບິ່ງລາຍລະອຽດກ່ຽວກັບສິລະປະຕ່າງໆ ພາຍໃນສະຖານທີ່ແຫ່ງນີ້ພ້ອມໆກັບບ່າວນ້ອຍເນາະ.ຢູ່ທາງດ້ານໜ້າຂອງບ່າວນ້ອຍກໍແມ່ນເປັນປ້າຍທີ່ມີເນື້ອໃນບົ່ງບອກເຖິງປະຫວັດ ແລະ ຄວາມເປັນມາຂອງສວນວັດທະນະທຳຊຽງຂວານເນາະ. ໃນນີ້ເນື້ອໃນເພິ່ນໄດ້ກ່າວວ່າ ສວນວັດທະນະທຳຊຽງຂວານຕັ້ງຢູ່ດ້ານໃຕ້ຂອງບ້ານທ່າເດື່ອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຫ່າງຈາກຂົວມິດຕະພາບລາວໄທປະມານ 7.3 ກິໂລແມັດ. ວັດຊຽງຂວານສ້າງໃນປີ 1958 ກົງກັບປີ ພ.ສ. 2501 ໂດຍຍາພໍ່ບຸນເຫຼືອ. ມາເຖິງປັດຈຸບັນນີ້ ກໍຖືວ່າເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳອີກແຫ່ງໜຶ່ງ, ຊຶ່ງປະກອບມີພະພຸດທະຮູບປາງໄສຍາດ ຫຼືວ່າປາງພະພຸດທະຮູບນອນເນາະ ທີ່ເປັນທີ່ເຫຼື້ອມໃສສັດທາຂອງປະຊາຊົນລາວຊາວພຸດ ແລະ ເປັນແຫຼ່ງທ່ອງທ່ຽວທີ່ຮູ້ຈັກກັນແຜ່ຫຼາຍສົມຄວນ ເພິ່ນວ່າ. ນີ້ກໍແມ່ນເນື້ອໃນບາງສ່ວນທີ່ກ່າວເຖິງສວນວັດທະນະທຳຊຽງຂວານເນາະ ພໍ່ແມ່ພີ່ນ້ອງ. ເມື່ອເຮົາຍ່າງເຂົ້າມາ ມັນຈະມີປ້າຍວ່າ ຍິນດີຕ້ອນຮັບສູ່ຊຽງຂວານ ເພິ່ນວ່າເນາະ. ເພິ່ນວ່ານີ້ກໍມີປ້າຍ ຖືວ່າມື້ນີ້ບ່າວນ້ອຍມາກໍມີນັກທ່ອງທ່ຽວມາຫຼາຍສົມຄວນເນາະ. ສ່ວນໂຊນດ້ານນີ້ກໍເປັນພາກສ່ວນເວທີເນາະ ພໍ່ແມ່ພີ່ນ້ອງ ທີ່ເພິ່ນສ້າງຂຶ້ນມາໃໝ່ເນາະ ໃຊ້ສຳລັບການສະແດງ ຫຼືວ່າຈັດງານເທດສະການ ງານບຸນຕ່າງໆ ທີ່ທາງສວນວັດທະນະທຳຊຽງຂວານເພິ່ນຈັດຂຶ້ນເນາະ. ຖືວ່າມີຄວາມກວ້າງຂວາງ ພໍ່ແມ່ພີ່ນ້ອງ ກວ້າງຂວາງໂລ່ງອົງຖາດ ແລ້ວກໍມີສ່ວນຄວາມສວຍງາມເນາະ ທາງດ້ານເວທີ ໄວ້ໃຊ້ໃນການສະແດງຕ່າງໆ ສິລະປະວັດທະນະທຳ ສົ່ງເສີມວັດທະນະທຳໃນທ້ອງຖິ່ນ. ດຽວບ່າວນ້ອຍຊິພາຍ່າງໄປທາງແຄມຂອງເນາະ ພໍ່ແມ່ພີ່ນ້ອງ, ຊຶ່ງເພິ່ນກະພັດທະນາເຮັດເປັນອີກຈຸດພັກຜ່ອນກວ້າງຂວາງຕື່ມ. ນ້ອຍຊິພາໄປເບິ່ງແຄມຂອງເນາະ. ພີ່ນ້ອງ ບັນຍາກາດແຄມຂອງ ຖືວ່າເພິ່ນພັດທະນາໃໝ່ ພັດທະນາພື້ນທີ່ ຂະຫຍາຍພື້ນທີ່ອອກມາເຮັດເປັນບ່ອນພັກຜ່ອນ ຖືວ່າມີຄວາມກວ້າງຂວາງຫຼາຍ. ະມີເນື້ອໃນກ່ຽວກັບເຮືອລຳດັ່ງກ່າວ ເພິ່ນວ່າ ປະຫວັດເຮືອຄອນສະຫວັນ 99 ເພິ່ນວ່າ ປະຫວັດໂດຍພະບຸນລ້ຳ ສິລິປັນໂຍ ເມື່ອປີ 1960 ຊາວບ້ານທ່າພະໄດ້ພາກັນໄປຕັດເອົາໄມ້ລຳດຽວດັ່ງກ່າວຢູ່ບ້ານນາໂງມ ເມືອງທຸລະຄົມ ແຂວງວຽງຈັນ ມາເຮັດເຮືອຊ່ວງ. ຊ່າງເຮັດເຮືອລຳນີ້ແມ່ນຊ່າງມາແຕ່ໜອງກຸ້ງ ປະເທດໄທ ເພິ່ນວ່າ. ປີ 1960 ຫາປີ 1985 ເຮືອລຳດັ່ງກ່າວໄດ້ທຳສະຖິຕິໄວ້ທີໜຶ່ງ 10 ຄັ້ງ ເພິ່ນວ່າ, ທີສອງ 14 ຄັ້ງ, ທີສາມ ແປດຄັ້ງ, ໄດ້ຮັບຂັນເງິນທັງໝົດ 32 ໜ່ວຍ. ປີ 2017 ເຮືອລຳດັ່ງກ່າວບໍ່ໄດ້ເຂົ້າແຂ່ງຂັນ ເພາະວ່າມັນນ້ອຍ, ຂີ່ໄດ້ພຽງແຕ່ 39 ສີພາຍ ເພິ່ນວ່າ. ມາປີ 2017 ພະອາຈານບຸນລ້ຳ ສິລິປັນໂຍ ເປັນເຈົ້າອະທິການວັດຄອນສະຫວັນ 999 ວັດທ່າພະໃຕ້ ໄດ້ນຳເອົາເຮືອດັ່ງກ່າວມາຕໍ່ເຕີມໃໝ່ ເພິ່ນວ່າ ໃຫ້ຂີ່ໄດ້ 55 ສາຍສີພາຍ. ຫຼັງຈາກເຮັດໃໝ່ແລ້ວ ກໍນຳເຮືອດັ່ງກ່າວໄປແຂ່ງຂັນຢູ່ບ້ານແສນດິນ ແຂວງວຽງຈັນ ໄດ້ຮັບລາງວັນຮອງຊະນະເລີດທີສອງ. ຕໍ່ມາກໍໄດ້ນຳເຂົ້າແຂ່ງຂັນຢູ່ບ້ານແຈ້ງ ແຂວງວຽງຈັນ ໄດ້ຮັບລາງວັນຊະນະເລີດທີໜຶ່ງ ບຶງທາດຫຼວງໃຕ້, ທີສອງ ທ່າວັດຈັນ ປະເພນີຊາຍ ເພິ່ນວ່າ. ນີ້ກໍແມ່ນປະຫວັດຂອງເຮືອ. ສວນວັດທະນະທຳຊຽງຂວານ ບຸດດາປາກ ເປັນສະຖານທີ່ທ່ອງທ່ຽວທີ່ເປັນເອກະລັກສະເພາະຕົວ ແລະ ເປັນໜຶ່ງໃນຈຸດໝາຍປາຍທາງທີ່ບໍ່ຄວນພາດ ເມື່ອທ່ານມາຢ້ຽມນະຄອນຫຼວງວຽງຈັນ. ນີ້ຄືເຫດຜົນຫຼັກໆທີ່ເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດນິຍົມກັນໄປທ່ຽວຊົມ. ປະຕິມາກຳທີ່ແປກຕາ ແລະ ມີມົນຂັງແຫ່ງນີ້ເຕັມໄປດ້ວຍຮູບປັ້ນຫຼາຍກວ່າ 200 ອົງ ທີ່ມີລັກສະນະປະສົມປະສານລະຫວ່າງພຸດທະສາສະໜາ ແລະ ສາສະໜາອິນດູ. ຮູບປັ້ນແຕ່ລະອົງມີລາຍລະອຽດທີ່ທຶງ. ບາງອົງເບິ່ງແລ້ວມີຄວາມສະຫງົບ, ໃນຂະນະທີ່ບາງອົງເບິ່ງແລ້ວມີຄວາມລຶກລັບ ແລະ ໜ້າເກງຂາມ. ພຸດທະຮູບປາງໄສຍາດ ພະນອນ ອົງໃຫຍ່ພາຍໃນສວນ ມີພະພຸດທະຮູບປາງໄສຍາດທີ່ມີຄວາມຍາວ 40 ແມັດ, ຊຶ່ງມີຄວາມສວຍງາມ ແລະ ເປັນຈຸດທີ່ນັກທ່ອງທ່ຽວນິຍົມກາບໄຫວ້ ແລະ ຖ່າຍຮູບເປັນທີ່ລະນຶກ. ປະຫວັດສາດທີ່ໜ້າສົນໃຈ, ສວນແຫ່ງນີ້ສ້າງໃນປີ 1958 ໂດຍປູ່ບຸນເຫຼືອ ສຸລິລັດ ຜູ້ທີ່ມີຄວາມເຊື່ອ ແລະ ຄວາມຮູ້ທາງດ້ານສາສະໜາ. ເລື່ອງລາວການສ້າງ ແລະ ແນວຄວາມຄິດເບື້ອງຫຼັງຮູບປັ້ນແຕ່ລະອົງ ເຮັດໃຫ້ສະຖານທີ່ແຫ່ງນີ້ມີສະເໜ່ຫຼາຍຂຶ້ນ. ບັນຍາກາດແຄມຂອງທີ່ຜ່ອນຄາຍ. ສວນຕັ້ງຢູ່ແຄມແມ່ນ້ຳຂອງ, ມີຕົ້ນໄມ້ໃຫຍ່ປົກຄຸມ, ເຮັດໃຫ້ອາກາດເຢັນສະບາຍ. ນັກທ່ອງທ່ຽວສາມາດຍ່າງຊົມ, ພັກຜ່ອນ ແລະ ຊິມອາຫານທ້ອງຖິ່ນຢູ່ຕາມຮ້ານອາຫານທີ່ຢູ່ໃກ້ຄຽງຢ່າງເພີດເພີນ. ສວນວັດທະນະທຳຊຽງຂວາງກໍຖືວ່າເປັນອີກສະຖານທີ່ທ່ອງທ່ຽວໃນນະຄອນຫຼວງວຽງຈັນທີ່ມີຊື່ສຽງເນາະ ພໍ່ແມ່ພີ່ນ້ອງ, ຕິດພັນກັບການທ່ອງທ່ຽວມາຍາວນານ. ນອກຈາກພະທາດຫຼວງວຽງຈັນ, ປະຕູໄຊ, ພິພິທະພັນຫໍພະແກ້ວ, ພິພິທະພັນວັດສີສະເກດ, ວັດສີເມືອງ, ກໍຍັງມີສວນວັດທະນະທຳຊຽງຂວາງທີ່ນັກທ່ອງທ່ຽວນິຍົມກັນມາທ່ຽວ. ຊຶ່ງການສ້າງສາພັດທະນາກໍມີຫຼາຍສິ່ງຫຼາຍຢ່າງ ເຮັດໃຫ້ສວນວັດທະນະທຳແຫ່ງນີ້ມີຄວາມສວຍສົດງົດງາມ ແລະ ເປັນສິ່ງທີ່ໜ້າສົນໃຈຂອງນັກທ່ອງທ່ຽວ ໄດ້ເດີນທາງມາທ່ຽວຫຼາຍຂຶ້ນນັບແຕ່ລະມື້. ເອົາ ມາຮອດນີ້ ບ່າວນ້ອຍກະຂອບອົກຂອບໃຈ FC ຂອບອົກຂອບໃຈພໍ່ແມ່ພີ່ນ້ອງປະຊາຊົນທີ່ຕິດຕາມບ່າວນ້ອຍ ທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ, ພໍ່ແມ່ປະຊາຊົນລາວທີ່ອາໄສຢູ່ຕ່າງປະເທດ ໄດ້ຊົມ ໄດ້ເຫັນບ່າວນ້ອຍພາທ່ຽວ ກະຄິດຮອດບ້ານເກີດເມືອງນອນ ກະສາມາດເດີນທາງມາທ່ຽວຊົມໄດ້, ສາມາດເດີນທາງມາບ້ານເກີດເມືອງນອນຂອງຕົວເອງໄດ້. ພົບກັນໃໝ່ໂອກາດໜ້າ ວ່າບ່າວນ້ອຍຈະໄປຈຸດໃດ ສະຖານທີ່ໃດ ເລື່ອງລາວຫຍັງ ກະຕິດຕາມບ່າວນ້ອຍໄດ້ເນາະ ທາງຊ່ອງຢູທູບນ້ອຍບ່າວລາວ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ, ບາຍບາຍ, ບາຍບາຍ.